ນີ້ເນາະ ກໍຮອດເວລາທີ່ວ່າເຮົາລໍຄອຍແລ້ວເນາະ ງານດອງເດີພີ່ນ້ອງເດີເນາະ ງານດອງປີ 2025 ເນາະ ກຳລັງຈະຈັດເລີ່ມເດືອນ 2 ເນາະ ແຕ່ວ່າກະເດືອນ 12 ກໍມີງານຢູ່ພີ່ນ້ອງເອີຍເນາະ ແຕ່ວ່າບ້ານເຮົາຍັງບໍ່ເຄີຍມີ ຄັ້ງແລກນີ້ແຫຼະເນາະ ບ້ານມັນຈີ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ ກະກຳລັງເອົາຂຶ້ນຕູ້ເນາະ ເຈົ້າຂອງຕູ້ແມ່ນເຈົ້າຂອງຕູ້ບ້ານຫຼໍ່ເນາະ ກໍຖືວ່າຂອບອົກຂອບໃຈເນາະ ທີ່ວ່າມາໃນງານເນາະ ກໍຖືວ່າເຕັມທີ່ແຫຼະເພິ່ນເນາະ ງານໃດກໍມາຕະຫຼອດເນາະ ຂໍພຽງແຕ່ວ່າລູກຄ້າຕ້ອງການເນາະ ທີມງານບ້ານຫຼໍ່ກໍຈັດໃຫ້ເຕັມທີ່ເລີຍພີ່ນ້ອງເອີຍເນາະ ເອົາ ຈັ່ງໃດກໍລຸ້ນແຫຼະ ມື້ອື່ນເນາະ ມື້ອື່ນແຕ່ເຊົ້າຮອດແລງ ຫຼືວ່າສອດແຈ້ງເລີຍກໍໄດ້ພີ່ນ້ອງເອີຍເນາະ ເຂົາຫຼິ້ນສອດແຈ້ງເລີຍ ຖືວ່າກະສຸດຍອດຢູ່ເນາະ ເຮັດຕາມຮີດຄອງປະເພນີລາວເຮົາພີ່ນ້ອງເອີຍເນາະ ເພາະວ່າຮີດຄອງລາວມັນກະ ເວລາງານດອງກະຈະຈັດແບບນີ້ເນາະພີ່ນ້ອງ ກະເຮັດຕາມປະເພນີຫັ້ນແຫຼະພີ່ນ້ອງເອີຍ ຖືວ່າເຄີຍແບບໃດກໍຕ້ອງເຮັດແບບນັ້ນເນາະ ແຕ່ວ່າຖ້າບໍ່ມີກໍບໍ່ເອົາຕູ້ກໍໄດ້ເນາະພີ່ນ້ອງເອີຍ ແຕ່ວ່າເລື່ອງແນວກິນ ອາຫານການກິນນີ້ກະຖືວ່າສະເໝີພາບຄືເກົ່າເນາະ ເອົາ ເປັນຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມ ກົດແຊເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ ກະຖືວ່າມອບບັນຍາກາດໃຫ້ເນາະ ກັບບັນຍາກາດບ້ານໆນີ້ແຫຼະພີ່ນ້ອງເອີຍເນາະ ຊົນເຜົ່າລາວເຮົາກໍແບບນີ້ແຫຼະພີ່ນ້ອງເອີຍ ເວລາມີງານດອກງານດອງກະຕ້ອງຊ່ວຍກັນເນາະ ເພາະວ່າເຈົ້າຂອງຕູ້ແດ່ກໍລະຄົນໃນບ້ານແດ່ເນາະ ຊ່ອຍກັນຫັ້ນແຫຼະພີ່ນ້ອງເອີຍ ຜູ້ລະຈິດໜຶ່ງໃຈເນາະ ຮ່ວມເປັນດຽວກັນໂລດ ສະບາຍ ຄືກັນກັບເຮົາມາບ້ານເພິ່ນກໍຄືກັນແຫຼະພີ່ນ້ອງເອີຍເນາະ ເຮົາກໍຈະເຮັດແບບນີ້ຄືກັນແບບດຽວເລີຍພີ່ນ້ອງເອີຍເນາະ ແຕ່ວ່າມື້ນີ້ກໍຊິຈັດເຕັມທີ່ມື້ອື່ນພີ່ນ້ອງເອີຍ ເພາະວ່າມື້ນີ້ມາຕັ້ງຕູ້ກະກຽມຮຽບຮ້ອຍກ່ອນເນາະ ກະມື້ອື່ນກໍຊິຈັດເຕັມທີ່ເພິ່ນວ່າເນາະ ແລ້ວກະ ເອົ້າ ເປັນຈັ່ງໃດກະໄປລຸ້ນກັນເບິ່ງມື້ອື່ນເນາະ ວັນຈັນ ບໍ່ແມ່ນ ຜິດແລ້ວພີ່ນ້ອງເອີຍ ເວົ້າຜິດແລ້ວເນາະ ຂໍໂທດຂໍອະໄພ ວັນເສົາເນາະ ຖືວ່າເລີ່ມເລີຍ ແລ້ວກະຟ້ອນລຳວົງສາມັກຄີເນາະ. ສຳລັບບ້ານຂ້ອຍແລ້ວ ເອົາຜົວເອົາເມຍກໍຈະເຮັດແບບນີ້ພີ່ນ້ອງເອີຍເນາະ ແຕ່ລະບ້ານ ແຕ່ກະທາງບ້ານອື່ນກະຜູ້ໃດທີ່ວ່າເຮັດບໍ່ຄືກັນ ຫຼືວ່າແຕກຕ່າງກັນເນາະ ກະຢ່າລືມຄອມເມັນ ແລ້ວກະບອກນຳເດີພີ່ນ້ອງເດີເນາະ ເພາະວ່າທາງບ້ານຂ້ອຍນີ້ກະຈະເປີດສຽງຕູ້ນີ້ຍາມດອງເນາະ ກໍຄືວ່າຖ້າບໍ່ມີຕູ້ນີ້ຄົນມາກໍບໍ່ຫຼາຍເນາະ ເພາະວ່າເຂົາມາເບິ່ງຊື່ເນາະ ນີ້ກໍຄືການທີ່ວ່າເຂົາມາຫຼິ້ນ ແລ້ວກະມາຟ້ອນນຳພີ່ນ້ອງເອີຍເນາະ ແລ້ວກະຈັດລຳວົງຮອບຕໍ່ໄປເລີຍເນາະ ແລ້ວກະລຳວົງສາມັກຄີພ້ອມອີກ ເຮັດຕາມຮີດຕາມຄອງ ແລ້ວກະປະເພນີລາວເຮົານັ້ນແຫຼະພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດກະຝາກຕິດຕາມຜົນງານຕໍ່ໄປພີ່ນ້ອງເອີຍເນາະ ກະຖືວ່າຊ່ວງນີ້ນີ້ງານຫຼາຍແດ່ ເຮົາກະຖືວ່າເຕັມທີ່ແລ້ວພີ່ນ້ອງເອີຍ ເດືອນນີ້ກະປະມານ 40 ຫຼື 50 ດອງ ປະມານນີ້ແຫຼະເນາະ ກະຖືວ່າສຸດຍອດ ເມືອງດຽວແຕ່ວ່າມັນມີຫຼາຍບ້ານເນາະ ແລ້ວກະຂ້ອຍກໍບໍ່ໄດ້ໄປແຕ່ບ້ານດຽວເດີພີ່ນ້ອງເດີ ໄປຫຼາຍບ້ານຢູ່ເນາະ ແລ້ວກະກຳລັງເລີ່ມຊິພັດທະນາຕົວເອງແຫຼະພີ່ນ້ອງເອີຍ ເພາະວ່າສຽງປາກສຽງເວົ້າກະບໍ່ຄ່ອຍເປັນປານໃດແດ່ ກະຄ່ອຍຮຽນໄປນີ້ແຫຼະພີ່ນ້ອງເອີຍເນາະ ບໍ່ວ່າຫຍັງເດີພີ່ນ້ອງເດີເນາະ ເຫັນວ່າກໍໄດ້ຜິດພາດກໍຂໍໂທດຂໍອະໄພນຳພີ່ນ້ອງຫຼາຍໆເນາະ. ກໍຖືວ່າບໍ່ມີຫຍັງມາກມາຍດອກ ກໍຝາກຕິດຕາມຫັ້ນແຫຼະພີ່ນ້ອງເອີຍ ແລະນີ້ກໍຄືບັນຍາກາດຕອນແລງເນາະ ເວລາ 5 ໂມງພີ່ນ້ອງເອີຍເນາະ ບັນຍາກາດບ້ານໆນີ້ແຫຼະ ນີ້ກໍຖືວ່າຈັດສຳເລັດເສັດສິ້ນແລ້ວເນາະ ນີ້ພີ່ນ້ອງເອີຍເນາະ ເອົາ ເປັນຈັ່ງໃດກະລຸ້ນໄປ ລຸ້ນໄປພີ່ນ້ອງເອີຍ ມື້ອື່ນຈັດເຕັມທີ່ ເຕັມຄາລາເບວເລີຍພີ່ນ້ອງເອີຍເນາະ ກໍຖືວ່າມ່ວນ. ເປັນຈັ່ງໃດກໍຂໍກຳລັງຈິດກຳລັງໃຈນຳ FC ທຸກໆທ່ານນຳເນາະພີ່ນ້ອງເນາະ ກໍຄືມື້ນີ້ບໍ່ມີຫຍັງດອກພີ່ນ້ອງເອີຍເນາະ ມີແຕ່ວ່າຕັ້ງລຽບຮ້ອຍແລ້ວກໍມັດໄວ້ລຽບຮ້ອຍ ແລ້ວກໍມີແຕ່ເອົາໄວ້ນີ້ລະເນາະ ປະນີ້ເລີຍ ເພາະວ່າມື້ອື່ນຊິເປີດແຕ່ເຊົ້າຮອດແລງ ແລ້ວກໍສອດແຈ້ງເລີຍພີ່ນ້ອງເອີຍເນາະ ເພາະວ່າຍາດຕິພີ່ນ້ອງມາແຕ່ເຊົ້າເນາະ ຈົນຮອດຄ່ຳເລີຍພີ່ນ້ອງເອີຍເນາະ ກະຕອນຄ່ຳກະຍັງລຳວົງອີກເດີພີ່ນ້ອງເດີ ກະຄືວ່າສຸດແລ້ວແຕ່ເຈົ້າຂອງເນາະ ແຕ່ສຳລັບບ້ານຂ້ອຍແຫຼະກະຈະສອດແຈ້ງແຕ່ລະບ້ານ ແຕ່ລະເຮືອນເນາະ ແຕ່ລະຫຼັງຄາເຮືອນກະແບບດຽວນີ້ແຫຼະພີ່ນ້ອງເອີຍ ແຕ່ວ່າມັນຂຶ້ນກັບຈິດໃຈຂອງບຸກຄົນເນາະ ທີ່ວ່າບາງຄົນເປີດກະປະມານ 11 12 ໂມງກະປິດແລ້ວກະມີເນາະ ບາງຄົນກະຕໍ່ເລີຍສອດແຈ້ງ ບາງຄົນກະໝົດມື້ສອງມື້ສອງຄືນກະມີເນາະພີ່ນ້ອງເນາະ ມັນຂຶ້ນກັບວ່າສະໝັກຈິດໃຈເຮົານີ້ແຫຼະພີ່ນ້ອງເອີຍ ວ່າຢາກມ່ວນຫຼາຍສ່ຳໃດໜ້ອຍສ່ຳໃດເນາະ ໜຶ່ງສອງມາກະຕ້ອງມີເງິນມີຄຳແດ່ເນາະ ແລະນີ້ກໍຄືດອງຫຼານສາວຂອງຂ້ອຍເອງເນາະພີ່ນ້ອງເນາະ ລາວເອົາຜົວຢູ່ບ້ານສະເໜນເນາະ ບ້ານຄະເນນນັ້ນແຫຼະ ເວົ້າງ່າຍໆຊະເນາະ ຄືສາວລາວບ້ານໆເຮົານີ້ແຫຼະພີ່ນ້ອງເອີຍ ສຳລັບຜູ້ໃດທີ່ວ່າບໍ່ເຂົ້າໃຈ ກະສາມາດຄອມເມັນໄດ້ເນາະ ກະຖືວ່າອ່ານໄດ້ ພໍອ່ານອອກຢູ່ເນາະ ພາສາລາວ ຫຼືວ່າພາສາໄທກະອ່ານໄດ້ຢູ່ເນາະພີ່ນ້ອງເນາະ ແຕ່ວ່າອັງກິດນີ້ກະມັນຊິຍາກໆແດ່ພີ່ນ້ອງເອີຍ ເພາະວ່າບໍ່ໄດ້ຮຽນເນາະ ກະຖືວ່າລາວກັບໄທນີ້ກະ ໜັງສືມັນກະຈະຄ້າຍໆກັນ ແລ້ວກະອ່ານອອກເນາະ ແລະນີ້ກໍຄືຫຼັງຈາກທີ່ວ່າແລ້ວລຽບຮ້ອຍແລ້ວເນາະ ເພິ່ນກໍມັດໃສ່ສາຍສະລິງພີ່ນ້ອງເອີຍ ນີ້ ກຳລັງຊິມັດລຽບຮ້ອຍແລ້ວເນາະ ຖືວ່າຈົບມື້ນີ້ພີ່ນ້ອງເອີຍ ເອົ້າ ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ ຖືວ່າບັນຍາກາດມື້ນີ້ກໍສ່ຳນີ້ແຫຼະພີ່ນ້ອງເອີຍ ຂໍຂອບໃຈເນາະ.